ໂອເຄ ຕຸ່ມສີຂາວຫັ້ນນະ ເອົາອອກມາເລີຍ. ອັນນີ້ບໍ່ແມ່ນໂຕນີ້ ໂຕນີ້ ນີ້ ໂທລະສັບ ໂທລະສັບ. ດີໃຈບໍ່ນ້ອງອາແມດ? ດີໃຈ. ໂອ້ໂຫ ນ້ອງດີໃຈ ໂຕສັ່ນແລ້ວ. ນີ້ ເປີດອອກມາເບິ່ງດູຫາ. ໄຂອອກມານີ້ ເອົາມືຈັບນີ້ ແບບນັ້ນນະ. ມັນຢາກຫຼິ້ນໂທລະສັບ ແລ້ວວ່າມັນບໍ່ໄດ້ຫຼິ້ນ ມັນໄຫ້. ໂອເຄ ໄດ້ແລ້ວມື້ນີ້ນະ ສົມໃຈແລ້ວບັດນີ້. ດີໃຈນຳລູກເອີຍ. ລະວັງມັນຕົກເດີ. ເອົາໃສ່ເຄສກ່ອນເດີ. ນີ້ ເອົາເຄສໂຕນີ້ໃສ່. ລາຄາເທົ່າໃດ ເຈົ້າຮູ້ບໍ່? ລາຄາ 3,700,000. 3 ລ້ານ. ອ້າຍຊື້ລຸ້ນດີ ແລ້ວມັນມີໂຕລຸ້ນ 4 ລ້ານກໍມີ ແຕ່ວ່າມັນບໍ່ຄັກ ອ້າຍກໍເລີຍຕັດສິນໃຈຊື້ໂຕລາຄາອັນນີ້ເອົາໄວ້ ອ້າຍກໍເລີຍຊື້ໂຕລາຄາອັນ 3,700,000 ຄວາມຈຳ 128 ແລ້ວກໍແຣມ 8 ກິກ. ອ້າຍເຮັດໃຫ້ຮຽບຮ້ອຍ ພ້ອມຫຼິ້ນເລີຍ ມີອິນເຕີເນັດກໍມີ. ເຈົ້າລອງເປີດເບິ່ງເດ້. ເອົາເຄສນີ້ໃສ່ກ່ອນນີ້ ເອົາໃສ່ເຄສກ່ອນ ມັນຈັ່ງບໍ່ເປື້ອນ ມັນຈັ່ງບໍ່ເປັນຮອຍ. ອ້າຍຕິດຟິມໃຫ້ແລ້ວ. ນີ້ ກົດປຸ່ມຂ້າງນັ້ນ ເລື່ອນຂຶ້ນ. ເຟສບຸກກໍມີຮຽບຮ້ອຍນີ້ ເຂົ້າໄປເບິ່ງດູ. ເປັນຫຍັງ ຕັ້ງໃຫ້ຮຽບຮ້ອຍເລີຍ. ອ້າຍຕັ້ງໃຫ້ຮຽບຮ້ອຍແລ້ວ. ອັນນີ້ເປັນອ້າຍ ອັນນີ້ເພີ່ມເພື່ອນແລ້ວ. ອ້າຍຕັ້ງໃຫ້ຮຽບຮ້ອຍແລ້ວ. ເນັດກໍມີແລ້ວ. ເຂົ້າໄປເຟສບຸກດູ. ນີ້ ອັນນີ້ເປັນຮູບເຈົ້ານີ້ ເຟສບຸກ ໄດ້ຮຽບຮ້ອຍ. ລົງທະບຽນແລ້ວ. ຕິກຕັອກກະຫຼິ້ນໄດ້ແລ້ວ ເຫຼືອແຕ່ລາຍ ດຽວອ້າຍຊິສະໝັກລາຍໃຫ້. 3 ລ້ານ. ອ້າຍຊື້ລຸ້ນດີ ແລ້ວມັນມີໂຕລຸ້ນ 4 ລ້ານກໍມີ ແຕ່ວ່າມັນບໍ່ຄັກ ອ້າຍກໍເລີຍຕັດສິນໃຈຊື້ໂຕລາຄາອັນນີ້ເອົາໄວ້ ອ້າຍກໍເລີຍຊື້ໂຕລາຄາອັນ 3,700,000 ຄວາມຈຳ 128 ແລ້ວກໍແຣມ 8 ກິກ. 3 ລ້ານ. ອ້າຍຊື້ລຸ້ນດີ ແລ້ວມັນມີໂຕລຸ້ນ 4 ລ້ານກໍມີ ແຕ່ວ່າມັນບໍ່ຄັກ ອ້າຍກໍເລີຍຕັດສິນໃຈຊື້ໂຕລາຄາອັນນີ້ເອົາໄວ້ ອ້າຍກໍເລີຍຊື້ໂຕລາຄາອັນ 3,700,000 ຄວາມຈຳ 128 ແລ້ວກໍແຣມ 8 ກິກ. ລົງທະບຽນເລີຍ. ອ້າຍເຮັດໃຫ້ຮຽບຮ້ອຍ ພ້ອມຫຼິ້ນເລີຍ ມີອິນເຕີເນັດກໍມີ ເຈົ້າລອງເປີດເບິ່ງເດ້. ເອົາເຄສນີ້ໃສ່ກ່ອນນີ້ ເອົາໃສ່ເຄສກ່ອນ ມັນຈັ່ງບໍ່ເປື້ອນ ມັນຈັ່ງບໍ່ເປັນຮອຍ. ອ້າຍຕິດຟິມໃຫ້ແລ້ວ. ໂອເຄ ກົດປຸ່ມຂ້າງນັ້ນ ເລື່ອນຂຶ້ນ. ເຟສບຸກກໍມີຮຽບຮ້ອຍນີ້ ເຂົ້າໄປເບິ່ງດູ. ເປັນຫຍັງ ຕັ້ງໃຫ້ຮຽບຮ້ອຍເລີຍ. ອ້າຍຕັ້ງໃຫ້ຮຽບຮ້ອຍແລ້ວ. ອັນນີ້ເປັນອ້າຍ ອັນນີ້ເພີ່ມເພື່ອນແລ້ວ. ອ້າຍຕັ້ງໃຫ້ຮຽບຮ້ອຍແລ້ວ. ເນັດກໍມີແລ້ວ. ເຂົ້າໄປເຟສບຸກດູຫາ. ນີ້ ອັນນີ້ເປັນຮູບເຈົ້ານີ້ ເຟສບຸກ ໄດ້ຮຽບຮ້ອຍ. ລົງທະບຽນແລ້ວ. ຕິກຕັອກກໍຫຼິ້ນໄດ້ແລ້ວ. ເຫຼືອແຕ່ລາຍ ດຽວອ້າຍຊິສະໝັກລາຍໃຫ້. ອັນນີ້ມີອັນຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ເຂົາເຈົ້າຢູ່ຕ່າງປະເທດ ເຂົາເຈົ້າຊື້ໃຫ້ ເຂົາເຈົ້າຝາກຊື້ໃຫ້. ຂອບໃຈນະນີ້ ຂອບໃຈພີ່ ຂອບໃຈກ້ອງແດ່ນີ້. ນີ້ ຕື່ນເຕັ້ນຢູ່ ໄດ້ໂທລະສັບສົມໃຈ ຕື່ນເຕັ້ນແລ້ວນີ້ເນາະ ມືສັ່ນມືເຊັນແລ້ວນີ້. ຂອງແມ່ກໍແຕກໝົດ ມັນເບິ່ງແຕ່ຂອງແມ່ ມັນຢາກໄດ້ອັນໜຶ່ງ. ຂ້ອຍຊື້ໃຫ້ລຸ້ນດີໄດ໋ ທີ່ຈິງແລ້ວມັນກາຍງົບ ແຕ່ວ່າຂ້ອຍກໍເລີຍຕື່ມໃຫ້ເນາະ ແລ້ວພໍດີ ບໍ່ເປັນຫຍັງ ຢາກໃຫ້ນ້ອງໄດ້ຫັ້ນແຫຼະ. ອັນນີ້ເຈົ້າສາກແບັດໃຫ້ມັນເຕັມໆ ແລ້ວຈັ່ງຫຼິ້ນ. ມາ ດຽວອ້າຍສະໝັກລາຍໃຫ້. ຄວາມຮູ້ສຶກຄືກັບຕອນມື້ບ່າວໂຕ້ໄດ້ນັ້ນເອງ ເປັນຍັງໄງ? ເພາະວ່າເຂົາເຈົ້າຈະໃຫ້ເຈົ້າແອັດລາຍຫາເຂົາເຈົ້າເດ້. ຕອນມື້ບ່າວໂຕ້ໄດ້ມື້ທຳອິດ ດີໃຈໂຕຈົນສັ່ນ. ເບີລາວເນາະ ກໍປະມານ 5500 ບາດ ລາຄາໂທລະສັບນີ້ ເປັນເງິນບາດ ເປັນເງິນກີບລະ 3,700,000. ແມ່ນ ເປັນເງິນກີບ. ມີເບີລົງທະບຽນລະເປັນອັນ ອ້າຍເອົາອັນບັດປະຈຳຕົວອ້າຍລົງທະບຽນໃຫ້ລະ ຫຼິ້ນໄດ້ລະ ເຟສບຸກກໍມີລະ ວັອດແອັບກໍໄດ້ລະ. ຢູ່ໃສເນາະ ປະເທດລາວຢູ່ໃສໃດ? ຊິສະໝັກລາຍໃຫ້ ບາງເທື່ອໃຫ້ເຈົ້າອັນລົມຄຸຍກັບອັນເຂົາເຈົ້າ ເພື່ອມີຫຍັງຢາກລົມກັນແບບນີ້ນະ. ເຂົາເຈົ້າເປັນ ອັນນ້ອງອາແມນຮູ້ຈັກຄູບາບໍ່? ຮູ້ຈັກຍາພໍ່ບໍ່? ເອີ ຄູບານະ ຄູບາຈົວ. ເອີ ຄູບາຈົວນະ ເຈົ້າຮູ້ຈັກບໍ່? ຮູ້ເນາະ ເຄີຍເຫັນຢູ່ເນາະ. ນັ້ນແຫຼະ ຄົນອັນນັ້ນແຫຼະ ເຂົາເຈົ້າຊື້ໃຫ້ ເຂົາເຈົ້າຢູ່ຕ່າງປະເທດເດີ ເຂົາເຈົ້າຊື້ໃຫ້ເຈົ້າ ເຂົາເຈົ້າເຫັນ ເຂົາເຈົ້າອີ່ຕົນສົງສານ ເຂົາເຈົ້າຮັກ ເຂົາເຈົ້າແພງເຈົ້າຫັ້ນແຫຼະ. ອັນເພິ່ນຊື້ໃຫ້ ແລ້ວເພິ່ນບອກໃຫ້ແອັດລາຍ ເຮັດສະໝັກລາຍໃຫ້ ແລ້ວໃຫ້ລາວນີ້ ໃຫ້ອ້າຍນີ້ແອັດລາຍລາວຫາເຈົ້າ ແລ້ວມີຫຍັງຢາກຊ່ວຍເຫຼືອ ຫຼືມີຫຍັງຢາກຄຸຍນຳ ລາວກໍຊິແຊັດຄຸຍນຳແບບນີ້ນະ. ໂດຍ ສະໝັກລາຍນີ້ແນວໃດເນາະ ຖັດໄປ. ຄັນໂທລະສັບຍັງບໍ່ຜ່ານການໃຊ້ງານນີ້ສະໝັກໄດ້ ຖ້າວ່າຜ່ານການໃຊ້ງານສະໝັກບໍ່ໄດ້. ກໍບໍ່ຜ່ານການໃຊ້ງານເດ້ນະ ອ້າຍກໍຍັງງົງ ມັນຄືສະໝັກບໍ່ໄດ້ວະ. ເບິ່ງ ລອງເບິ່ງກ່ອນ. ອັນນີ້ມັນເປັນອັນອຸປະກອນຫຼັກ ມັນເປັນອັນ ເບິ່ງອັນ ເອົາເບີແອັດອັນຂອງອັນນ້ອງໃສ່ນັ້ນອັນ. ໂດຍ ແລ້ວຊິເອົາໃຫ້ ມີແລ້ວ ເຟສບຸກກໍມີແລ້ວ. ສົມມຸດເຮົາເຂົ້າມາແບບນີ້ນີ້ ເຂົ້າສູ່ລະບົບ ໄດ້ບໍ່? ເອີ ໄດ້ບໍ່? ອະນຸຍາດເພີ່ມບັນຊີ ເບິ່ງດູໄດ້ບໍ່? ມີໂອກາດເປັນໄປໄດ້ຢູ່ບໍ່? ດຳເນີນການຕໍ່ ສຳລອງຂໍ້ມູນລ່າສຸດໃຫ້ຄົບ ຂ້າມຂັ້ນຕອນນີ້. ແຖມມານຳໂທລະສັບ ຖັດໄປ ໄດ້ບໍ່? ອັນໝໍ້ຫັ້ນແຖມໂທລະສັບເດີ. ໂດຍ ອ້າຍເອົາມາໃຫ້ເລີຍ ເອົາໄວ້ເຮັດຢູ່ເຮັດກິນ. ອະນຸຍາດ ອະນຸຍາດ. ນີ້ໄດ້ແລ້ວ ລາຍນ້ອງອາແມນໄດ້ແລ້ວ ໃນທີ່ສຸດກໍໄດ້. ດຽວໃສ່ຮູບກ່ອນ ເອົາແສງຂຶ້ນກ່ອນ ມັນມືດໂພດ. ເອົາຮູບນີ້ລະກັນ ຮູບນີ້ກັບຮູບທີ່ອ້າຍຖ່າຍໃຫ້ເຈົ້າມື້ນັ້ນເດ້. ໂອເຄ ຮຽບຮ້ອຍ ດຽວອ້າຍຊິລອງແອັດອັນເພື່ອນກ່ອນ. ນີ້ນ້ອງອາແມນ ຄົນທີ່ລາວຊື້ອັນໂທລະສັບໃຫ້ເຈົ້ານັ້ນແມ່ນຄົນນີ້ເດີເນາະ. ເອົາແບບນີ້ກໍໄດ້ ມັນແຈ້ງຢູ່. ນີ້ນະ. ເປີດຕາໄປກ່ອນ. ເປີດໄຟຕາເດ້. ອັນຝັ່ງອັນເຈົ້າອັນບິດຄັນເລັ່ງຫັ້ນແຫຼະ ໂຕນັ້ນ. ໂອເຄ ຮຽບຮ້ອຍເນາະພີ່ນ້ອງ. ນ້ອງອາແມນ ອັນນີ້ເປັນນ້ອງສາວເຈົ້າ ນ້ອງສາວຫຼ້າ ລູກຂອງແມ່ເຈົ້າຫັ້ນບໍ່? ເຫຼົ້າກິນເບຍແມ່ປະ. ພໍ່ກິນເຫຼົ້າກິນເບຍແລ້ວແມ່ປະແລ້ວ. ກິນເບຍແລ້ວເຈົ້າມາກິນແມ່. ກິນເຫຼົ້າກິນເບຍແລ້ວລະ. ຢູ່ ຂ້ອຍມາຢູ່ ຢູ່ແຖວໃດ? ຢູ່ຫຼວງພະບາງ ຂ້ອຍມາ. ຢູ່ຫຼວງພະບາງ. ອັນລາວກິນເຫຼົ້າກິນເບຍມາ ເມົາມາແລ້ວລາວຫຼິ້ນຜູ້ສາວແທ້ ແລ້ວກໍຕີແມ່ແທ້ ແລ້ວກໍຕີເຈົ້າຊິບໍ່? ຂ້ອຍມາຢູ່ນຳ. ເຈົ້າມາຢູ່ນຳເຂົາເນາະ. ກໍຄືພໍ່ ອັນແມ່ເຈົ້ານີ້ໄປຢູ່ນຳເຂົາ. ໂດຍ. ໄປຢູ່ນຳເຂົາປະກັນ ແລ້ວແມ່ເຈົ້າເອົາລູກສາວເອົາມານຳ. ແລ້ວໜີຈາກເຂົາ. ປະຕອນນ້ອງຍັງຢູ່ໃນທ້ອງ. ປະຕັ້ງແຕ່ຢູ່ໃນທ້ອງພຸ້ນ ແລ້ວມາເກີດຢູ່ພີ້ບໍ່ນ້ອງນີ້? ມາເກີດຢູ່ພີ້ ກໍຄືແມ່ຂອງນ້ອງຫັ້ນເອົາຜົວໃໝ່ ເອົາຜົວໃໝ່ແລ້ວກໍໄປຢູ່ນຳຜົວຢູ່ຫຼວງພະບາງ. ໂດຍ. ຫຼັງຈາກທີ່ຜົວຕົບຕີລາວຫຼາຍ ຮ້າຍລາວຫຼາຍ ກິນເຫຼົ້າກິນເບຍມາລະ ຕີລາວຫຼາຍ ແລ້ວກະຫຼິ້ນສາວແດ່ເນາະ ກໍເລີຍ ລາວກໍເລີຍປະ ເລີຍກັບມາຢູ່ບ້ານຢູ່ເຮືອນ. ແລ້ວພໍ່ເຖົ້າແມ່ເຖົ້າເຈົ້າໄປໃສ? ຢູ່ນາ. ຢູ່ນາພຸ້ນ. ຄັນເຂົາເຈົ້າມາ ເຂົາເຈົ້າກໍນອນຢູ່ນີ້ແມ່ນບໍ່? ນອນຫຼັງເຮືອນເຂົາເຈົ້າພຸ້ນ. ເພາະວ່າເຂົາເພິ່ນຊິເອົາໄປໃຫ້ນ້ອງໄດ້ຮຽນພາສາລາວແດ່. ຂະໜົມຢູ່ກະຕາລົດ. ບໍ່ທັນແລ້ວ ເຂົາເຈົ້າກິນເຂົ້າແລ້ວປານນີ້. ເຮົາໄປບໍ່ທັນເຂົາເຈົ້າລະ. ແມ່ນ. ອັນນີ້ຄິດວ່າຊິໄປໃຫ້ມັນທັນເຂົາເຈົ້າແລ້ວລະ ກິນເຂົ້ານຳເຂົາເຈົ້າພຸ້ນ ບໍ່ທັນຕິນີ້ ເຂົາກິນກ່ອນແລ້ວ ເຂົາໄດ້ກິນເຂົ້າໄວແລ້ວເດັກນ້ອຍ. ເຮົາກັບໄປຮອດເຮືອນຄ່ອຍກິນເນາະ. ກໍຖ້າແລ້ວເນາະ ບໍ່ສູງເນາະ. ເຮົາກໍບໍ່ໄດ້ນັດເຂົາໄວ້ເດ້ ບໍ່ໄດ້ບອກເຂົາ. ເມື່ອກີ້ນ້ອງກໍແຊັດມາບອກຢູ່ວ່າຝົນຕົກເມືອບໍ່ໄດ້ ໄປນອນຢູ່ເຮືອນນ້ອງຫັ້ນ. ນ້ອງບີກໍແຊັດມາຢູ່. ແຊັດມາ. ຍັງກິນນົມຢູ່ບໍ່ນ້ອງເຈົ້ານີ້? ກິນນົມແມ່ຢູ່. ຍັງກິນນົມແມ່ຢູ່ເນາະ. ຂອບໃຈເດີ. ໂອ້ຍ ຂອບໃຈ ຂອບໃຈ. ໂອ້ຍນະ ໂອ້ຍນະ. ເດີ ໄອ້ໂອ້ຍ ແບບນີ້ ໂອ້ ເອົາ ມືຂວາໜ້ອຍ ເອົາ ຜູ້ນ້ອຍນີ້ ຂອບໃຈ. ເອົາແມ່ນເອົາໄວ້ໝົດເລີຍ. ຂອບໃຈ ອັນນີ້ ຂອບໃຈຫຼາຍເດີ. ອັນນີ້ເພິ່ນເອົາໃຫ້ເດ້ນີ້ ນ້ອງອາແມນເອົາໃຫ້ ເອົາໝາກອຶໃຫ້ ພາສາມົ້ງເອີ້ນວ່າເຕົ້າ ໝາກນ້ຳເຕົ້າ ເອີ້ນເຕົ້າຄືກັນ. ເຕົ້າ. ໝາກນ້ຳເຕົ້າ ອັນໜ່ວຍຂຽວໆນະ. ແມ່ນເຕົ້າຄືກັນ. ອັນນັ້ນເຕົ້າຄືກັນ ອັນນີ້ກໍເຕົ້າ. ໂດຍ. ໂອ້ ເອີ້ນຄືກັນໝົດເລີຍ ໝາກນ້ຳເຕົ້າກໍເອີ້ນເຕົ້າ ແລ້ວກໍໝາກອຶນີ້ກໍເອີ້ນເຕົ້າ. ພາສາມຽນເອີ້ນແນວໃດ ໝາກອຶນີ້? ຟັນໂບ. ຮະ? ຟັນໂບ. ຟັນໂບ ຟັນໂບ ແປວ່າໝາກອຶ ໝາກແຕງລະກວາ. ແມ່ນ. ໝາກຫຸ່ງລະອັນ ແຕງກວາ. ແຕງກວາ ໂອ້ ໂອເຄເນາະພີ່ນ້ອງເນາະ ຂອງຕ້ອນຂອງຝາກ ອັນນີ້ເຈົ້າສາກແບັດໃຫ້ມັນເຕັມໆ ແລ້ວເຈົ້າຈັ່ງຫຼິ້ນເດີ. ສຽບແບັດປະໄວ້ມັນເຕັມ ແລ້ວເຈົ້າຈັ່ງຫຼິ້ນ ມັນຈັ່ງຊິໃຊ້ງານດີກວ່າ. ອັນນີ້ອ້າຍເອົາມາເປີດເຮັດ ຣີເຊັດເຈົ້າຍັງເຮັດບໍ່ໄດ້ ເພາະວ່າອ້າຍບໍ່ຮູ້ວິທີເຮັດ. ອ້າຍມັນມີວິທີໜຶ່ງກໍຄືໃຫ້ຄົນອັນອື່ນນັ້ນສະແກນໃຫ້ ແລ້ວອ້າຍສະແກນໃຫ້ ແລ້ວອ້າຍລະເຮັດຕໍ່ ອ້າຍກໍບໍ່ໄດ້ອ່ານຟ້າວເດ້ ກໍເລີຍບໍ່ໄດ້ ເອົາໄວ້ມື້ໜ້າລະ ເພາະວ່າມັນ ຂອງອ້າຍມັນຊິສະແກນໄດ້ເດືອນລະເທື່ອ ໃນການຊ່ວຍເຫຼືອເຄື່ອງນີ້ແບບນີ້ນະ. ມັນ ຣີເຊັດ ມັນມີຂໍ້ກຳນົດຂອງມັນໄດ໋ ສະແກນໄດ້ເທື່ອດຽວ ຄັນສະໝັກໄດ້ກໍສະໝັກໄດ້ ສະໝັກບໍ່ໄດ້ແລ້ວກໍຕ້ອງລໍເດືອນໃໝ່. ເຂົາກໍຊື້ໄດ໋ ຄົນຈີນ ສ່ວນຫຼາຍຊິມີແຕ່ຄົນຈີນຫຼິ້ນຣີເຊັດນະ ຄົນລາວບໍ່ຄ່ອຍມີໃຜຫຼິ້ນດອກ ມີແຕ່ອ້າຍນີ້ແຫຼະທີ່ຍັງມີຢູ່ ແຕ່ກໍບໍ່ມີໃຜແຊັດຫາ ເພາະວ່າບໍ່ຄ່ອຍໄດ້ຫຼິ້ນ. ຊ່ວງນີ້ພໍ່ເຖົ້າບໍ່ໄດ້ເອົາໝາກ ເອົາຍອດ ເອົາຫຍັງມາໃຫ້ຂາຍແລ້ວບໍ່? ບໍ່. ດົນໆລາວຈັ່ງເອົາມາໃຫ້ຂາຍເນາະ ຄັນມີກໍໄປຂາຍບໍ່? ແມ່ເຖົ້າເຈັບພໍແລ້ວ ພໍ່ເຖົ້າກໍຕາບໍ່ຄ່ອຍເຫັນ. ພໍ່ເຖົ້າກໍຕາບໍ່ຄ່ອຍເຫັນຮຸ່ງ. ແມ່ເຖົ້າກໍເຈັບຂໍ້ແຂ້ງ ໜ້າຈະເປັນປະດົງ ເປັນໂລກເກົາ ເປັນຫຍັງລະຜູ້ເຖົ້າ ເຈັບຂໍ້ແຂ້ງຂໍ້ຂາ ແລ້ວກໍເລີຍບໍ່ມີຄົນໄປຫາເຄື່ອງປ່າຂອງດົງມາໃຫ້ເຈົ້າຂາຍເນາະ. ສ່ວນຫຼາຍຊິເປັນນຳແມ່ນ ເອົານ້ອງແດ່ ແລ້ວກໍຕຳບັກຫຸ່ງ ແລ້ວກໍຕຳບັກຫຸ່ງຂາຍ ຕຳສົ້ມຢູ່ນີ້ ຂ້າງເຮືອນລາວນີ້ ເພາະວ່າຢູ່ເຮືອນຂອງນ້ອງຢູ່ຂ້າງໂຮງຮຽນ ຂາຍໃຫ້ເດັກນ້ອຍ. ມື້ໜຶ່ງຂາຍໄດ້ຫຼາຍຢູ່ບໍ່? ໄດ້ຈັກພັນມື້ໜຶ່ງ? ມື້ວານນີ້ແມ່ກັບໃຫ້ໄດ້ 10 ພັນ. ໄດ້ 10 ພັນ. ມື້ນີ້ໄດ້ເທົ່າໃດມື້ນີ້? ມື້ນີ້ໄດ້ເປັນແສນພຸ້ນ. ໂອ້ໂຫ ມື້ນີ້ໄດ້ດີເນາະ ມື້ນີ້ໄດ້ຫຼາຍ ມື້ນີ້. ມື້ວານນີ້ໄດ້ 10 ມື້ນີ້ໄດ້ແສນ. ມື້ວານນີ້ຝົນຕົກ. ເອົາໄວ້ອ້າຍມາເຮັດກິດຈະກຳ ມັນລ້ຽງອາຫານກາງວັນເດັກນ້ອຍ ແລ້ວອ້າຍຊິໃຫ້ເຈົ້າໄປເຮັດວຽກຊ່ອຍອ້າຍ. ອາທິດໜ້າ ອັນມື້ວັນສຸກເຮົາຊິເຮັດບຸນກິນ. ວັນສຸກ ວັນທີ 7 ຕຸລາ ມັນເປັນວັນຄູ. ແລ້ວອັນນ້ອງອາແມ່ນ ອັນທຳອິດອ້າຍວ່າຊິເອົາມາໃຫ້ເຈົ້າ ອັນໂທລະສັບນີ້ ວ່າຊິເອົາມາໃຫ້ເຈົ້າມື້ອັນອ້າຍອັນມາຫຼິ້ນນຳເຈົ້າພຸ້ນແຫຼະ ແຕ່ວ່າອ້າຍກໍເລີຍເອົາມາໃຫ້ນ້ອງມື້ນີ້ແລ້ວວ່າ ອ້າຍກໍເລີຍຕັດສິນໃຈມາຈັ່ງມື້ນີ້. ເປັນໃດຄວາມຮູ້ສຶກ ດີໃຈຢູ່ບໍ່ ໄດ້ໂທລະສັບໃໝ່? ດີໃຈທີ່ສຸດ. ເປັນຄວາມຝັນເລີຍເນາະ. ໂດຍ. ຕັ້ງແຕ່ເກີດມາບໍ່ເຄີຍມີໂທລະສັບເລີຍແມ່ນບໍ່? ມີຕອນມີ 7 ປີ ແຕ່ວ່ານ້າບ່າວເຂົາຍົກນ້ອງ ນ້ອງໃຈ ໂມໂຫ ນ້ອງປັດ ກໍເລີຍແຕກ. ໂທລະສັບຕອນນັ້ນຫັ້ນແມ່ຊື້ໃຫ້ບໍ່ ຫຼືໃຜຊື້ໃຫ້? ແມ່ເອົາໃຫ້ນ້ອງສາວຂອງແມ່ ນ້ອງສາວຂອງແມ່ໄດ້ສ່ວນແລ້ວ ລຸ້ນສູ່ລຸ້ນ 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 ແລ້ວຈັ່ງມາຫານ້ອງອາແມ່ນ. ຫຼັງຈາກນັ້ນກໍບໍ່ໄດ້ໃຊ້ໂທລະສັບອີກເລີຍ ກໍເລີຍຄິດຢາກໃຊ້ໂທລະສັບ ໃຊ້ໃຫ້ມັນເກີດປະໂຫຍດເດີ. ເວລາເຮົາມີວຽກເຮົາກໍເຮັດວຽກ ເວລາວ່າງໆເຮົາຈັ່ງຫຼິ້ນ ບໍ່ແມ່ນວ່າເຮົາຊິຫຼິ້ນໝົດມື້ໝົດເວັນ ບໍ່ເຮັດວຽກ ບໍ່ເຮັດເຂົ້າບໍ່ໜຶ້ງ ແບບນີ້ເດີ. ເວລາຮອດເວລາໜຶ້ງເຂົ້າມາ ເຮົາກໍມາໜຶ້ງເຂົ້າ ເວລາເອົານ້ອງກໍເອົານ້ອງ ເວລາເຮັດວຽກຂາຍເຄື່ອງຫຍັງກໍເຮົາຂາຍ ເຮົາຫຼິ້ນເວລາວ່າງ. ຖ້າເຮົາຫຼິ້ນບໍ່ເປັນວຽກເປັນງານ ດຽວຈັກໜ້ອຍແມ່ຊິຍຶດ ແມ່ຊິຮ້າຍ ແມ່ຊິດ່າ. ເຮົາຕ້ອງຫຼິ້ນ ເຈົ້າກໍໃຫຍ່ແລ້ວເດ້ ເປັນສາວແລ້ວເດ້ ກໍຮູ້ຄວາມແລ້ວເນາະ. ອັນຫຼິ້ນເປັນຍາມ ໂທລະສັບຫຼິ້ນໃຫ້ມັນ ອັນ ບໍ່ແມ່ນວ່າຊິຫຼິ້ນເກມຢ່າງດຽວບໍ່ໄດ້ໃດ໋ ບໍ່ແມ່ນວ່າຊິຫຼິ້ນເກມຢ່າງດຽວ. ເກມນ້ອງບໍ່ຄ່ອຍມັກ. ເອົາໄວ້ຫຼິ້ນໃຊ້ໃຫ້ມັນເກີດປະໂຫຍດເດີ. ດີໃຈເນາະ. ດີໃຈ ດີໃຈແຮງຈົນນ້ຳຕາໄຫຼເລີຍວ່າ. ດີໃຈຈົນນ້ຳຕາຊິໄຫຼ. ຢາກໄດ້ໂທລະສັບແຕ່ດົນ ແມ່ທຸກຍາກ ມີຫຼາຍຢ່າງໃນແນວເຮັດ ມີພາລະຫຼາຍເນາະ. ທຸກໃຈເນາະ ລ້ຽງນ້ອງແດ່ເນາະ. ມີນ້ອງແດ່ ແລ້ວກໍບໍ່ມີເງິນຊື້ໂທລະສັບໃຫ້ມັນ ມັນຮ້າຍນຳຢູ່ ແຕ່ວ່າ ຂ້ອຍກໍເຄີຍສຳພາດນ້ອງເທື່ອໜຶ່ງ ນ້ອງກໍບອກວ່າຢາກໄດ້ໂທລະສັບ ແລ້ວຂ້ອຍກໍເລີຍບອກອັນເພິ່ນວ່າໃຫ້ໃຊ້ໃຫ້ມັນເກີດປະໂຫຍດ ເວລາວຽກກໍເຮັດວຽກ ເວລາວ່າງເຮົາຈັ່ງຫຼິ້ນ ໄປຫຼິ້ນໝົດມື້ໝົດເວັນບໍ່ໄດ້ໃດ໋. ອັນ ຂ້ອຍບໍ່ໄດ້ຢູ່ກິນເຂົ້ານຳດອກ ຂ້ອຍຊິເມືອລະ ຂ້ອຍຊິໄປລະ. ໂດຍ ເອົາແນວນັ້ນເດີນ້ອງແມ່ ອາແມ່ນເດີ ແລ້ວອັນອ້າຍຊິບອກໃຫ້ເພິ່ນອັນຮັບແອັດເປັນເພື່ອນເຈົ້າ ແລ້ວເຈົ້າ ລາວທັກມາໂທມາກໍລົມນຳລາວເດີ ຄຸຍນຳເຈົ້າເດີ. ອັນຄົນທີ່ເຂົາເຈົ້າຊື້ໂທລະສັບໃຫ້ເຈົ້ານີ້ນະ ລາວເປັນຄົນໃຈດີ ລາວເປັນຄົນໃຈດີ ລາວຮັກແພງແບບລູກແບບຫຼານນະ. ຊິບອກລາວລົມນຳ ລາວຄົນໄທຄົນນັ້ນ ລາວເປັນຄົນໄທ ແຕ່ວ່າໄປຢູ່ຕ່າງປະເທດ ຢູ່ຕ່າງປະເທດ ບໍ່ໄດ້ຢູ່ໄທດອກ. ລາວກໍຮູ້ພາສາໄທ ຢູ່ອາເມລິກາ ແມ່ນລະເນາະ ຮູ້ພາສາໄທ ກໍລອງເວົ້າລາວແດ່ ໄທແດ່ ເວົ້າໄທບໍ່ໄດ້ກໍເວົ້າລາວເອົາ. ເວົ້າເກັ່ງອັນນີ້ ລາວມາ ເຂົາເຈົ້າເຂົ້າໃຈຢູ່ດອກ ເຂົາເຈົ້າກໍເຂົ້າໃຈຢູ່ ອ້າຍເວົ້ານີ້ລາວກໍເຂົ້າໃຈຄືກັນຢູ່. ເອົາ ອ້າຍເມືອເດີບັດນີ້ເດີ. ໂດຍ ຂອບໃຈຫຼາຍເດີ. ໂດຍ ເອົາ ຢູ່ດີມີແຮງ. ຂອບໃຈ. ເມືອກ່ອນ ກັບກ່ອນ ແລ້ວຊິມາຫຼິ້ນນຳໃໝ່ເດີ. ໂດຍ. ຕັ້ງໃຈເດີ ຕັ້ງໃຈເຮັດວຽກເຮັດງານຊ່ອຍແມ່ເດີ ເປັນເດັກດີຂອງພໍ່ແມ່ ຟັງຄວາມພໍ່ແມ່ ແລ້ວກໍໂທລະສັບກໍໃຊ້ ຄືອ້າຍບອກຫັ້ນແຫຼະ ຫຼິ້ນເປັນເວລາ ຫຼິ້ນເປັນຍາມເດີ. ຄັນເຮົາຫຼິ້ນບໍ່ຮູ້ເວລາ ເຮົາຫຼິ້ນຜະລິດຜະແດນ ມັນກໍເຮັດໃຫ້ເຮົາເສຍຄົນ ແຕ່ຖ້າເຮົາຫຼິ້ນເປັນ ມັນກໍເປັນ ມັນກໍມີປະໂຫຍດຄືກັນ. ເຈົ້າກໍຮຽນເອົາຄວາມ ມື້ໃດຊິຂຶ້ນມາເຮັດນຳກັນ? ໜ້າຈະອັນເບິ່ງມັນແດດກ່ອນ. ມື້ໃດມາແລ້ວຊິໃຫ້ລູກສາວແດ່ ຂ້ອຍຊິໄປຊ່ວຍນຳແດ່. ໂດຍ ໂດຍ ຊິໃຫ້ເຈົ້ານີ້ໄປຊ່ວຍເຮັດກິດຈະກຳ ຊ່ວຍກັນເຮັດ ກໍເພິ່ນເຮັດກິດຈະກຳລ້ຽງອາຫານເດັກນ້ອຍ ອາຫານກາງວັນເດັກນ້ອຍ ເພາະວ່າເຫັນເດັກນ້ອຍຫຼາຍ ປະມານ 100 ກວ່າຄົນ ເດັກນ້ອຍນີ້ ໃຊ້ງົບປະມານ ໜ້າຈະປະມານ 4-5 ພັນພຸ້ນແຫຼະ ພີ່ນ້ອງ ຈັ່ງຊິເອົາຢູ່. ບ່າວເພິ່ນມີເງິນຢູ່ 2,000 ຕອນນີ້ ລະດັບ 5,000 ຈັ່ງຊິເອົາຢູ່ ບໍ່ຊັ້ນນີ້ເຮັດບໍ່ໄດ້ ເພາະວ່າເຮົາຕ້ອງໄດ້ຊື້ນ້ຳດື່ມໃຫ້ເຂົາເຈົ້ານຳແດ່ ນ້ຳດື່ມຕຸກນ້ອຍຫັ້ນນະ ແຈກເດັກນ້ອຍນຳ ແລ້ວກໍອ້າຍກໍຊິຊື້ປຶ້ມອຸປະກອນການຮຽນ ແລ້ວກໍຊື້ໝາກບານນຳແດ່ ໃຫ້ເດັກນ້ອຍແດ່. ເອົາ ຂອບໃຈຫຼາຍເດີ ໂດຍ ທີ່ມາຊ່ວຍນ້ອງຕະຫຼອດ. ໄດ້ໝາກອຶແລ້ວ ໄດ້ໝາກອຶເມືອແກງແລ້ວພີ່ນ້ອງເອີຍ. ມາ ອ້າຍຊິໄປແວ່ຫຼິ້ນໄຊຍະນຳ ບຸນຊ່ວງເຮືອຢູ່ໄຊຍະນີ້ ວັນທີ 8 ວັນທີ 7 ທີ 8 ພ້ອມກັນກັບວັນຄູເລີຍ ບຸນຊ່ວງເຮືອ. ອ້າຍເມືອນີ້ ອ້າຍຊິໄປແວ່ສັບໝາກໂປ່ງກ່ອນຈັ່ງຊິເມືອ ແຕ່ວ່າເຮົາເລີ່ມ ໃຈຫຼາຍເດີ. ໂດຍ ບໍ່ເປັນຫຍັງ ເອົາ ຕັ້ງໃຈເດີ ເປັນເດັກດີເດີ. ໂດຍ ພໍ່ແມ່ເດີ. ເອົາ ສະບາຍດີທາງຜູ້ໃຫຍ່ ຂອບໃຈ. ສະບາຍດີ ຂອບໃຈ ຂອບໃຈ.